ບາຍດີ ສະບາຍດີທຸກຄົນ. ມື້ນີ້ແມ່ນ້ອຍຊິເຮັດເມນູເສສວນກິນເນາະທຸກຄົນເນາະ. ແມ່ນ້ອຍຊິເຮັດວິທີເຮັດໃຫ້ທຸກຄົນເບິ່ງພ້ອມ. ຜັກແມ່ນ້ອຍກໍຊິມີຜັກກາດຂາວ, ຜັກຫົມ, ໂຫລະພາ, ເຫັດເຂັມ, ຜັກບົ້ງ ແລ້ວກະຜັກບົ່ວ. ຈະມີເສັ້ນດຳ, ເຕົ້າຫູ້ແຜ່ນ, ຕີນໄກ່, ໝູ ແລ້ວກະຜົງເສສວນ. ໂອເຄ ໄປເບິ່ງວິທີເຮັດກັນເລີຍ. ກ່ອນອື່ນໝົດເຮົາກໍຈຽວກະທຽມກ່ອນເນາະທຸກຄົນ, ຈຽວຈົນຫອມ. ຈາກນັ້ນເຮົາຈຶ່ງໃສ່ແຈ່ວເສສວນ. ແຈ່ວເສສວນນີ້ເຮົາຈະໃສ່ຕາມໃຈຂອງເຮົາເນາະ, ຖ້າວ່າມັກເຜັດແຮງ ມັກຫຶນແຮງ ເຮົາກໍຈະໃສ່ຫຼາຍ. ສ່ວນແມ່ນ້ອຍໃສ່ຢູ່ປະມານຊອງໜຶ່ງ. ເຮົາກໍຄົນຈົນກວ່າແຈ່ວເສສວນຈະລະລາຍດີ. ຫຼັງຈາກລະລາຍດີແລ້ວ ເຮົາກໍໃສ່ຕີນໄກ່ເນາະ. ຂົ້ວຕີນໄກ່ໃສ່ກັບແຈ່ວເສສວນ ເພື່ອບໍ່ໃຫ້ຕີນໄກ່ນະຄາວ. ຂົ້ວຕີນໄກ່ຈົນແຫ້ງເນາະ, ຈາກນັ້ນໃສ່ຂະນໍ ເພື່ອເຮັດໃຫ້ຕີນໄກ່ນົວໄປໃນໂຕເນາະ. ໃສ່ຂະນໍປະມານໜ້ອຍໜຶ່ງ ພໍຕີນໄກ່ນົວຊື່ໆ. ຈາກນັ້ນເຮົາກໍເຕີມນ້ຳລົງໄປ, ເຕີມນ້ຳສ່ຳກະວ່າໄດ້ໝໍ້ໜຶ່ງເນາະ. ຫຼັງຈາກທີ່ວ່າເຮົາໃສ່ນ້ຳແລ້ວເນາະ ເຮົາກະປະໃຫ້ນ້ຳຮ້ອນ ນ້ຳຟົດແຮງ ເຮົາຈຶ່ງປຸງລົດເນາະ, ປຸງລົດດ້ວຍນ້ຳຕານ, ເກືອ, ແປ້ງນົວໜ້ອຍໜຶ່ງ ຕາມໃຈມັກເນາະທຸກຄົນເນາະ, ມັກລົດຊາດໃດກະເຕີມລົງໄປ. ໄດ້ລົດຊາດທີ່ເຮົາຕ້ອງການແລ້ວ ເຮົາກໍໃສ່ຊີ້ນໝູລົງໄປ. ປະໃຫ້ໝໍ້ຟົດອີກຮອບໜຶ່ງເນາະ. ຫຼັງຈາກໝໍ້ຟົດແລ້ວ ເຮົາກໍໃສ່ເສັ້ນດຳລົງໄປເລີຍ, ເສັ້ນດຳທີ່ເຮົາກຽມໄວ້ ແລ້ວກະເຕົ້າຫູ້ແຜ່ນ. ຫຼັງຈາກນ້ຳຟົດໃນລະດັບໜຶ່ງແລ້ວ ເຮົາກະໃສ່ຜັກລົງໄປເນາະ, ຜັກທີ່ເຮົາຕຽມໄວ້. ຜັກນີ້ກະບໍ່ຈຳເປັນວ່າຕ້ອງເປັນຜັກທີ່ວ່າແມ່ນ້ອຍໃສ່ເດີທຸກຄົນເດີ, ມັກແບບໃດກະໃສ່ແບບນັ້ນເນາະ, ເວົ້າງ່າຍໆວ່າ ມີອີ່ຫຍັງກໍໃສ່ອັນນັ້ນເລີຍ ໃສ່ລົງໄປ. ໃສ່ຜັກຄົບທຸກຢ່າງຕາມໃຈເຮົາແລ້ວ ກໍຄົນໃຫ້ເຂົ້າກັນເນາະ. ໃຫ້ຜັກຍຸບກໍຖືວ່າສຸກແລ້ວ ເພາະວ່າຕີນໄກ່ ແລະ ຊີ້ນທີ່ເຮົາໃສ່ໄປກ່ອນນະ ມັນສຸກແລ້ວເນາະ. ຜັກສຸກແລ້ວ ເຮົາກໍກຽມເສີບໄດ້ເລີຍທຸກຄົນ. ກິນກັບນ້ຳຈິ້ມກໍແຊບເນາະ, ນ້ຳຈິ້ມຊີ້ນດາດ, ນ້ຳຈິ້ມສຸກີ້ ລົດເດັດໆ ທີ່ວ່າເຮົາມັກແບບໃດກໍກິນແບບນັ້ນເລີຍເນາະທຸກຄົນ. ເອົາມາຈິ້ມໃສ່ກັນ ແຊບ. ງ່າຍແມ່ນບໍ່ທຸກຄົນ? ເມນູນີ້ກໍເປັນເມນູທີ່ວ່າງ່າຍໆ ກິນງ່າຍ ເໝາະສຳລັບຄົນທີ່ວ່າມັກກິນຮ້ອນໆ ເຜັດໆ ແລ້ວກໍມັກກິນຜັກ ມັກກິນເສັ້ນເນາະທຸກຄົນເນາະ. ສຳລັບຄລິບນີ້ກໍເບິດສ່ຳນີ້ລະທຸກຄົນ. ຖ້າໃຜມັກກໍຢ່າລືມກົດໄລ ກົດແຊ ກົດຊັບສະໄຄຣບ໌ໃຫ້ແມ່ນ້ອຍແດ່ເດີ ເພື່ອເປັນກຳລັງໃຈໃຫ້ແມ່ນ້ອຍ. ສຳລັບຄລິບນີ້ ບາຍບາຍ ພໍ້ກັນຄລິບໜ້າ. ຖ້າວ່າໃຜຕ້ອງການຢາກໃຫ້ແມ່ນ້ອຍເຮັດຄລິບຫຍັງກະຄອມເມັນໃຕ້ຄລິບໄດ້ເລີຍ, ແມ່ນ້ອຍຊິຈັດໃຫ້. ເມນູໃດພີ່ນ້ອງຂໍມາ ແມ່ນ້ອຍກໍຊິຈັດໃຫ້. ຂອບໃຈທຸກຄົນທີ່ເຂົ້າມາເບິ່ງແຕ່ຕົ້ນຈົນຈົບເດີທຸກຄົນເດີ. ບາຍບາຍ.